ສະບາຍດີ ສະບາຍດີທ່ານຜູ້ຊົມ. ສະບາຍດີເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍພາທ່ຽວພາເລາະ ທ່ານຜູ້ຊົມ. EP ນີ້ເຮົາເດີນທາງມາພີ້ແລ້ວໄດ໋ທ່ານຜູ້ຊົມເນາະ. ມາອາດສະພອນ ມາອາດສະພອນ ແຕ່ຍັງທັນໄດ້ຮອດເມືອງອາດສະພອນທ່ານຜູ້ຊົມເນາະ. ຕອນນີ້ຍັງຢູ່ໃນ ສະພັງທອງ ເມືອງອາດສະພັງທອງເນາະ. ເມືອງອາດສະພັງທອງກະ ຄັນຊິເວົ້າໜຶ່ງກະແມ່ນດົງເຫັນເນາະ. ດົງເຫັນ. ເມືອງອາດສະພອນຕ່າງຫາກໄດ໋ທ່ານຜູ້ຊົມເນາະ. ເມືອງອາດສະພອນວິດຕະຫຼາດອັນແຄມທາງໄປພຸ້ນລະ. ແມ່ນ ເມືອງອາດສະພອນລະແມ່ນໃຈກາງເຂົາລະແມ່ນນາຄູຈານເນາະ. ໂດຍ. ບ້ານນາຄູຈານ. ເມືອງອາດສະພັງທອງລະແມ່ນໃຈກາງໝູ່ບ້ານເມືອງເຂົາລະແມ່ນດົງເຫັນທ່ານຜູ້ຊົມເນາະ. ຕອນນີ້ເຮົາກຳລັງເດີນທາງໃກ້ຊິຮອດບ້ານນາແຜກນາຈານແລ້ວທ່ານຜູ້ຊົມເນາະ. ຄືຕາມທາງຂອງເສັ້ນທາງແຕ່ເມືອງອາດສະພັງທອງເຂົ້າໄປຫາເມືອງອາດສະພອນນີ້ ຊ່ວງນີ້ຈະມີຊາວບ້ານເຂດບ້ານນາແຜກນາຈານນີ້ ເອົາໜໍ່ໄມ້ ຂອງຢູ່ຂອງກິນບໍ ເຫັດບໍ ແມ່ນຫຍັງບໍ ເອົາມາຂາຍ ມາຢາຍ ປູປາໜ້ານ້ຳ ປູປາໜ້ານ້ຳ ຢາຍຂາຍຕາມທາງທ່ານຜູ້ຊົມເນາະ. ມື້ນີ້ເຂົາຊິເອົາເຄື່ອງເອົາຂອງອອກມາຂາຍບໍ່ເນາະທ່ານຜູ້ຊົມເນາະ. ຄືຄວາມໝາຍກັບຕະຫຼາດແຄມທາງ. ແມ່ນ ໄປເບິ່ງນຳກັນເລີຍເນາະທ່ານຜູ້ຊົມເນາະ. ລົດທາງຫຼັງ. ເຮົາລົງຝັ່ງໃດ? ຈອດທາງນີ້ເນາະ. ເພິ່ນວາງຂາຍຕາມນີ້ເລີຍທ່ານຜູ້ຊົມ. ໂອ້ ບໍ່ໄດ້ເຫັນເລີຍເນາະ. ນີ້ຈິລໍບໍ່? ຈິລໍ ຄຸເທົ່າໃດ? ໂອ້ ຄຸ 50 ຈັກໂຕນີ້ເນາະ? 100 ໂຕຕໍ່ 50 50,000 ກີບ. ໂຕແລ່ນໄດ໋ນີ້ເນາະ. ນີ້ດັກແດ້ ຈິລໍ 80 ໂຕ. ກົບ ເອົາສາມຢ່າງຊີ້ ຂ້ອຍເອົາຄົບໂລດ ຂ້ອຍເອົາຊັ້ນແຫຼະ ຫາເຫັດອັນນັ້ນອັນນີ້ ອັນນີ້ຂ້ອຍແນ່ໃສ່ດຽວໂລດ. ເຫັດປວກ ເຫັດລະງອກ ມີໝົດຂ້ອຍ. ຄົບເລີຍ. ມັນສະມາປົນກັນແທ້ເນາະ. ສາມຢ່າງ 10. ສາມຢ່າງ 10. ໂອ້ ເຫັນແລ້ວ. ເອີ ເຫັນແລ້ວ ແນວກິນນະ ກິນເລີຍ. ເພິ່ນຢາຍຂາຍໄປເລີຍທ່ານຜູ້ຊົມ. ນີ້ກົບຂຽດຄືກັນບໍ່? ກົບບໍ່? ຄຸເທົ່າໃດ? 50. 50 ປະມານ 90 ບາດ ຍັງບໍ່ຮອດ 100. ເຈົ້າກໍຈະຖ່າຍຮູບຖ່າຍຮອຍແລ້ວ. ຢ່າພ້າວແມ່ ກໍຖ່າຍກ່ອນ. ໂອ້ ເຈົ້າມາຖ່າຍເອົາຮູບເອົາຮອຍກົບນີ້ ໂອ້ຍ ຂ້ອຍໃຫ້ຊື້. ໃຈເຢັນໆ ໃຈເຢັນ. ນີ້ ໂອ້ ມາຊື້ຊ່ອຍຂ້ອຍແດ່ເດີ. ອັນນີ້ເພິ່ນຊື້ນຳກັນ ມານຳກັນນີ້ເນາະ. ມານຳກັນກໍຊື້ນຳດຽວນະ ກໍຊື້ນຳກັນ. ເຫັດຫຍັງຕົວນີ້? ກິນແນວ ເອົາໝາກຕານບໍ່ນີ້ວ່າເຫັດ? ໂອ້ຍ ເອົາໝາກຕານ ໝາກຕານຂອງກິນນຳລົດນຳລາງຊື້. ກິນແນວຄືກະເພາະໜູ ບໍ່? ຢາຢູ່. ໂອ້ ນາງໝາກມ່ວງ ໝາກມ່ວງ ໝາກມ່ວງໄດ້ກິນຢູ່ຊຸມື້ ໝາກມ່ວງ. ມາແຕ່ບ້ານໃດເກາະ? ບ້ານນາແຜກເນາະ ມານາແຜກເອົາມາຂາຍຢູ່ພີ້. ເຫັດເຜາະ ອັນນີ້ແມ່ນດອກກະຈຽວ ແມ່ນດອກກະຈຽວທ່ານຜູ້ຊົມ. ໂອ້ ກໍສູງເນາະ. ໂອ້ຍ ຕັ້ງໃຈມາກິນເຫັດປວກເດ້. ເຫັດປວກຍັງບໍ່ອອກບໍ່? ນີ້ເສັ້ນທາງ ເສັ້ນທາງມາແຕ່ພຸ້ນລະທ່ານຜູ້ຊົມ. ໝູ່ທາງພຸ້ນກໍມີ. ລົງຄືວ່າຫຼາຍເດ້ ເມື່ອວານນີ້ນະ. ນີ້ທາງນີ້ກໍ ມື້ນີ້ບໍ່ຫຼາຍເພິ່ນວ່າ. ໂອ້ ເນາະ ເສຍດາຍເລີຍ. ກົບກໍມີນະ. ກົບກໍມີເນາະ ຕາກແດດເດ້ ມັນຮ້ອນເດ້ ຕາກແດດນີ້. ໂອ້ຍ ຊື້ຊ່ອຍດອກວ່າ 60 ບາດ ວ່າຫຼາຍເລີຍນີ້. ກົບຫຼາຍເນາະ ຊ່ວງນີ້ເນາະ ຄືໄດ້ກົບ ກົບຫຼາຍເລີຍນີ້. ຝົນຕົກໃໝ່ເດ້ເນາະ. ເອີ ແມ່ນ 50 ບໍ່ນີ້? 60 ຄຸ 50 ນີ້ຄຸ 50. ສ່ຳຊິກິນເນາະ ສ່ຳຊິກິນ. ຄຸ 50. ເປັນໂລບໍ່ໄດ້ທ່ານຜູ້ຊົມນີ້. 100 ໂຕນີ້ ມີແຕ່ 100 ບາດໜຶ່ງເນາະ ບໍ່ຮອດ 100 ສ່ຳເອເນາະ. ກັບມືສະເດັນ ຊື້ມາຕອນອີ່ແມ່. ຫຼາຍເນາະ ແຕ່ວ່າເຫັດອັນນັ້ນບໍ່ຫຼາຍມື້ນີ້ເນາະ. ເກັບໝົດແລ້ວ. ມັນມື້ເຊົ້ານີ້ບໍ່? ມື້ເຊົ້າ. ບໍ່ ມື້ເຊົ້ານີ້. ໂດຍ ໂດຍ ເພິ່ນຂາຍ ອາດຈະໄປຈັບ ແມງຂະນູນ ຕາຍໝົດເນາະ. ມັນຍາວເດີ. ໄປເລາະທາງພຸ້ນ ມີຫຍັງບໍ່? ໄຂ່ໄກ່ ໄຂ່ເປັດ ໄຂ່ເປັດ. ຕອນລຸເນາະ. ແຕ່ທີນີ້ແຫຼະ ເຫັດລະໂງກເດ້. ເຫັດລະໂງກຊິມີແລ້ວວ່າມັນໝົດແລ້ວ. ເຈົ້າຂາຍມື້ເຊົ້າ. ຄົນແລ່ນ. ຊື້ຊອຍນະກວ່າ. ເອົາເຫັດເຜາະນຳ ໂອ້ຍ ໝົດເຫັດລະໂງກ ໄດ້ກິໂລໜຶ່ງ 10,000. ເຫັດເຜາະກໍຫຼາຍເນາະ. ເຫັດລະໂງກ ເຫັດກາບ ໄປຝັນຢາກກິນ. ມື້ວານນີ້ຫຼາຍເນາະ ວານ ມື້ວານນີ້ຫຼາຍ ເຫັນເຂົາເຈົ້າ ເຫັນເຂົາເຈົ້າລົງໂຊຊຽວວານນີ້ ເຕັມໝົດ. ຂາຍແຕ່ໝາກມ່ວງບໍ່ເຈົ້າ? ນຳກັນເນາະ. ນີ້ຫຼ້າເພິ່ນຂາຍເຫັດລະໂງກ ເຫັດເຜາະ. ເຫັດເຜາະເດ້ນີ້ ເຫັດລະໂງກ ເຫັດນຳ. ກອງລະ 10,000 ບໍ່? ກອງເທົ່າໃດກໍ? ກອງ 30. ໂອ້ ຫຼຸດລາຄາໃຫ້ແມ່ເຖົ້າ. ໂລໜຶ່ງ 700,000 ເຮີ້ຍ ເຂົາເຈົ້າຂາຍເປັນໂລກໍເນາະ ສ່ຳນັ້ນແຫຼະ. ອັນນີ້ຊື້ເປັນກອງກໍ ສອງກອງກໍພໍກິນແລ້ວ. ກອງໜຶ່ງ 30,000 ບໍ່? 30,000 ກໍ 50 ບາດ ທ່ານຜູ້ຊົມ. 50 ບາດກອງໜຶ່ງ. ໂອ້ ຈີລໍນີ້ຫຼາຍເລີຍ. ເອົາຊອຍນະ ໃສ່ແລ້ວເດ້ນີ້ 130 ນີ້ 40,000 ນີ້. ຕັ້ງໃຈວ່າມາຊື້ເຫັດ ເຫັດປວກ ເຫັດປວກກັບເຫັດລະໂງກ. ໂອ້ຍ ຈະຫອຍພວກເຮົາຈະນຳໄປກິນ. ມື້ວານນີ້ບໍ່ ຄືຫຼາຍແທ້ ມື້ວານນີ້ຄືວ່າ. ວານນີ້ກໍບໍ່ແມ່ນເຫັດປວກແລ້ວລູກ ເປັນເຫັດນຳ ເຫັດລະໂງກແບບນີ້ແຫຼະ. ໂດຍ ໂດຍ. ແຖວບ້ານພຸ້ນນະ ເຫັດຫຼາຍ ເຫັດຫຼາຍ. ເຫັນເຂົາເຈົ້າເອົາລົງໂຊຊຽວວານນີ້ ໂອ້ຍ ຕາສະອອນອີ່ຫຼີຫັ້ນນະ ກໍເລີຍພາກັນມາມື້ນີ້ນະ ເດີນທາງມາ. ຕານນີ້ແຫຼະ ມາຕອນລູກ. ໄດ້ແຕ່ໝາກຕານບໍ່? ກໍຊິໄປຊື້ໄຂ່ເປັດນັ້ນ. ຈິລໍ ຊິພໍໄດ້ກິນຢູ່ ຈິລໍ. ນີ້ລະເພິ່ນວາງຂາຍ ທ່ານຜູ້ຊົມ ຊາວບ້ານນາແພກ ບ້ານນາແພກ ບ້ານນາຈານ. ຕະຫຼາດບ້ານເພິ່ນວັນອາທິດເດ້ເນາະ ວັນອາທິດບໍ່? ວັນເສົາ ວັນເສົາເນາະ. ເຄີຍມາ. ນີ້ແຫຼະ ນີ້ເລາະໄປຊື້ໄຂ່ເປັດນັ້ນມາທອດ. ເອົາໄຂ່ເປັດບໍ່? ຫອມເດ້ໄຂ່ເປັດເນາະ. ບໍ່ກິນບໍ່ອາຫານຈາກທຳມະຊາດ? ເຮົາເຫັດອັນນີ້ເຮົາບໍ່ເຄີຍກິນ. ບໍ່ເຄີຍກິນເຫັດນີ້ບໍ່? ບໍ່ເຄີຍກິນ. ເອົາເຫັດເຜາະນີ້ບໍ່ ເຮີ້ຍແມ່ໄກ່? ຂ້ອຍກໍ ໂອ້ຍ ໝາກຫຸ່ງໝາກມ່ວງລາວເຫຼືອງຄັກເລີຍເນາະ. ຍັງວ່າ ດຽວພໍໄດ້ກິນຢູ່ໝາກມ່ວງສາວ. ທັງກິນທັງຂາຍເນາະ ສູ້. ໄຂ່ເປັດໂລໜຶ່ງ 20 ໄຂ່ເປັດບ້ານເຮົາ ສົດໆ ໃໝ່ໆ ເລີຍ ຍັງບໍ່ໄດ້ເນົ່າເລີຍ. ຖົງ 20 ບໍ່ໄດ້ແພງບໍ່? ບໍ່ໄດ້ ແພງໃດ. ບໍ່ແມ່ນເຫັນມາຖ່າຍຄລິບແລ້ວຂາຍແພງແນ່ເນາະ. ບໍ່ ບໍ່ໄດ້ຂາຍແພງ. ແພງກໍຈະມາຂາຍເນາະ ເປັນເຫີນພຸ້ນແຫຼະເນາະ. ບໍ່ໄດ້ແພງ ກໍພໍກິນເດ້. ໜ່ວຍ 20 ໄຂ່ເປັດທຳມະຊາດບ້ານເຮົາ. ເອົາອຸດໜູນ. ເອົາມາໃຫ້ລູກ. ເອົາໄຂ່ເປັດເດ້. ຈິລໍຊິໄດ້ກິນຢູ່. ມາຊື້ເຫັດປວກ ບໍ່ໄດ້ເຫັດປວກ ເຫັດລະໂງກ. ໝົດແລ້ວ ເຫັດປວກຂາຍໝົດແລ້ວ. ລະໂງກກໍໝົດບໍ່? ເຫັດລະໂງກ. ໝົດ. ວ່າເຂົ້າມາອີກຕອນຈັກໜ້ອຍ. ໂດຍ ໂດຍ ໂດຍ. ຍັງບໍ່ທັນໝົດດອກ. ໄປ. ຕອນນີ້ຈັກໂມງລະ? ໂອ້ ຫາກະ 2 ໂມງ. ຢ້ານ 3-4 ໂມງບໍ່ເພິ່ນມາອີກເນາະ. 3 ໂມງ ບໍ່ຮອດດອກ ປະມານຈັກໜ້ອຍເຂົາຂຶ້ນມາ. ຫາກະ 2 ໂມງ. ຍັງ ເພິ່ນຍັງບໍ່ທັນໄດ້ມາເນາະ. ເບິ່ງອີກກ່ອນ ລໍອີກກ່ອນ ເພິ່ນໄດ້ຈັກຖົງຈັກໃດມາແກງ. ລໍອີກບໍ່? ໃສ່ນ້ຳຈັກໜ້ອຍ ເອົາ. ເອີ ໃສ່ນ້ຳຫຼາຍໆ. ມັນຍັງອີກເນາະ. ໃສ່ນ້ຳຫຼາຍໆ. ເອີ ຖ້າເບິ່ງອີກກ່ອນເນາະ. ບາງເທື່ອເຫັດລະໂງກມາເດ້ ຫາກະ 2 ໂມງເດ້ ບາງເທື່ອເຂົາເຈົ້າ. ຖ້າເຫັດລະໂງກມາບໍ່? ຊ່ອຍແດ່ ຊິລໍ ຊ່ອຍຫຼານນ້ອຍແດ່. ເອົາໜ້ອຍ ຄົນເຂົາຂີ່ລົດມາ ເຂົາຊື້ຊ່ອຍ ມັນກະຖືກດຶກນ້ອງນີ້ນະ. ຍັງຫຼາຍຢູ່ ຄົນມາແຕ່ພຸ້ນ. ພວກຍັງໄມ່ມາກໍຍັງອັນນີ້ຫະ. ຫັ້ນເດ້ ຖ້າເບິ່ງ. ເອົາ ເພິ່ນວ່າຖ້າເບິ່ງກ່ອນ. ນີ້ມາກິນອັນນີ້ ເອີ ມາກິນໝາກຕັນ ບໍ່ອີ່ມກໍມາເອົາອີກໝູ່. ເອີ ກິນເບິ່ງ ໂຕນີ້ໄວ້ກິນບໍ່ໝູ່. ໄດ້ຂາຍໄດ້ເທົ່າໃດລະເຈົ້າມື້ນີ້ນະ? ຍັງບໍ່ໄດ້ພໍພັນ. ຕົວະແລ້ວເຈົ້ານະ ຕົວະແລ້ວນັ້ນ. ຍັງບໍ່ໄດ້ພໍພັນອ້າຍເອີຍ. ນັ້ນລາວສະບາຍເດ້ຜູ້ນີ້ເນາະ. ໄດ້ແຕ່ເງິນກິໂລ ເງິນເຮັດຍັງບໍ່ໄດ້ພໍພັນ. ບໍ່ລອກກິນບໍ່? ໂອ້ ຕົກໃຈແລ່ນນີ້ກໍພໍພູດ ຍັງເປັນຢູ່ເນາະ. ບໍ່ແມ່ນໂຕເຫ້ຍໂຕນັ້ນເດ້ ໂຕແລ່ນ. ພໍໄດ້ເງິນຊື້ໝາກຕານໃຫ້ລູກ. ເອົ້າ ລໍຖ້າເຫັດລະໂງກໃໝ່ກ່ອນໜ້ອຍໜຶ່ງ. ເຖົ້າເພິ່ນຫາກໍມາໃໝ່. ເຫັດບໍ່ແມ່ເຖົ້າ? ເຫັດເຜາະ. ບໍ່ມີບໍ່ເຫັດລະໂງກເຫັດປວກ? ບໍ່ມີ. ບໍ່ມີເນາະ. ເຫັດເຜາະກັບເຫັດກັດກິໂລ. ໂອ້ ພາກັນຂີ່ລົດໄຖອອກມາເນາະ. ເລີ່ມມາແລ້ວ 3 ໂມງ 2-3 ໂມງແລ້ວ. ເຈົ້າກໍບໍ່ໄດ້ບໍ່ເຫັດ? ບໍ່ໄດ້. ເຫັດລະໂງກ. ພຸ້ນກໍອອງ ຫາບມາຄືກັນເດ້ ຕຳບົນກັບທ່ານຜູ້ຊົມ. ປູດແລ້ວ. ກັບອອກກ່ອນທ່ານຜູ້ຊົມ ກະປະມານນີ້ເນາະ. ມື້ນີ້ເຫັດບໍ່ຫຼາຍ ມື້ນີ້ເຫັດລະໂງກກໍບໍ່ຄ່ອຍມີ ມີແຕ່ເຫັດເຜາະຫຼາຍ. ເຮົາໄປເບິ່ງທາງໜ້າອີກທ່ານຜູ້ຊົມ. ນີ້ແມ່ນບ້ານນາແພກ ທາງແວ່ບ້ານນາແພກເນາະ. ຊາວບ້ານບ້ານນາແພກມາຂາຍສ່ວນຫຼາຍ ເມືອງອາດສະພັງທອງ. ຕໍ່ໜ້າກະເປັນບ້ານນາຄຳໃຕ້ ບ້ານດົງນາຂາມ ເມືອງອາດສະພັງທອງ. ໄປ ອ້າວ ຈອດໄດ້ບໍ່ລົດຢູ່ນີ້ນະ? ໄດ້. ຖືກ້ອງນະ. ເຫັນແລ້ວ ອໍ ເຫັດປວກ ກ່ອງເທົ່າໃດນີ້? ຮະ? ບໍ່ຕິ ເຫັດດອກຂາວ ສາມກ່ອງ ໄປສາມກ່ອງ ເອົາກ່ອງນະ ມີແຕ່ດອກງາມໆ. ເຫັດປວກບໍ່? ເຫັດປວກເດ້ ເຫັດປວກດອກຂາວ. ຈະຄືເຫັດປວກນັ້ນເນາະ. ເຫັດປວກຂາວເດ້. ໂດຍ ໂດຍ ໂດຍ. ກ່ອງເທົ່າໃດ? ໂອ້ ກ່ອງ 50 ພຸ້ນນີ້ນະ. ບໍ່ຕົກເຈີ. ເປັນຈິລໍ ເພິ່ນຢາຍແບບນີ້ເລີຍທ່ານຜູ້ຊົມ. ໃສ່ຮຽບຮ້ອຍ. ໃສ່ ໂອ້ ໃສ່ແລ້ວເນາະ ຕົວນີ້ເນາະ. ໃສ່ແລ້ວ. ເຫັດພ້ອມ ວາງຂາຍແບບນີ້. ເອົາກ່ອງໜຶ່ງເນາະ. ຮະ? ກ່ອງໜຶ່ງ. ເອົາກ່ອງໜຶ່ງບໍ່? ເອົາກໍເອົາ ເອົາ ເພື່ອແມ່ເຖົ້າຫາມາຕື່ມ. ເຫັດເຜາະບໍ່ເອົາບໍ່? ຫວັງແມ່ເຖົ້າຫາມາແຕ່ເຮືອນ. ອັນນີ້ແມງແຄງ ອັນນີ້ແມງແຄງຖົງເທົ່າໃດ? ຖົງເທົ່າໃດ? 80 ໂຕ 80 ໂຕ ແສນໜຶ່ງ. ແສນໜຶ່ງ ມາຂາຍແພງແທ້. ໂອ້ ອັນນີ້ແສນໜຶ່ງເດ້ ນີ້ເດ້ທ່ານຜູ້ຊົມ. ແພງເນາະ ຈິລໍ ກຸ ກົບ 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 ກົບ. ອໍ ຕົວເຫຼືອງໆເນາະ. ອາຫານບ້ານປ່າຫຼາຍເນາະ ຈິລໍແຖວນີ້ ບໍ່ອຶດຈິລໍນີ້ເນາະ ມີຄູ່ເຈົ້າ. ຄັນບ່ອນມັນອອກໄດ້ ບາງເທື່ອເພິ່ນໄປເຈາະ ແຄມທາງ ເບິ່ງໄດ້ລົດເດີ. ເອົາຊ່ອຍເພິ່ນລະບໍ່? ພໍກິນຢູ່ບໍ່ຖົງດຽວ? ຊ່ອຍດອກ ບາງເທື່ອແມ່ເຖົ້າໄດ້ ບາງເທື່ອແມ່ເຖົ້າໄດ້ເນາະ. ບໍ່ ບາງເທື່ອເພິ່ນໄດ້ສ່ຳນີ້ກໍແກງ ເຂົາກໍ ແມງແຄງຢູ່ແລ້ວບັກ ແມງແຄງ 88 ໂຕ ແສນໜຶ່ງ. 88 ໂຕ ແສນໜຶ່ງ. ເພິ່ນຍັງໄປຍັງມາຄືເພິ່ນກິນໄດ້ ກິນແລ້ວກໍແພ້ນີ້ນະ. ກິນແລ້ວກໍ ກິນແລ້ວກໍແພ້ ກິນແລ້ວກໍຄັນ. ກິນຕຸ້ມ ຜູ້ສາວເພິ່ນຂາຍ. ປະ ເຮົາໄດ້ເຖິງ ຂອບອົກຂອບໃຈຫຼາຍ. ຂອບໃຈ ທັງຜູ້ສາວທັງຜູ້ເຖົ້າ. ຄົບ ໄທບ້ານໃດກໍມາຂາຍນະ? ນາແພກ. ບ້ານນາແພກກັນເນາະ. ແມ່ນ ໂດຍ ໂດຍ ໂດຍ. ແມ່ນ. ໂອ້ ແຕ່ຕັ້ງຄົນລະບ່ອນເນາະ. ເພິ່ນນີ້ຢູ່ໄຮ່ຢູ່ນາ ລູກວ່າຢູ່ນັ້ນຢູ່ບ້ານ. ໂອ້ ຊຸມແມ່ເຖົ້າແລ້ວແມ່ນຢູ່ໄຮ່ຢູ່ນາເນາະ. ແມ່ນ. ແລ້ວກໍໄປເກັບມາ ແລ້ວມາວາງຂາຍ. ເກັບມາແລ້ວມານັ່ງຂາຍ. ເຮັດວາງຂາຍຄັກໆບໍ່ໄດ້ບໍ່? ເຮັດເປັນໂຕະເປັນໂຊນບໍ່ໄດ້ບໍ່? ໄຟໄໝ້ ໄຟໄໝ້. ໂອ້ ຍາມນັ້ນລະ ຍາມນັ້ນລະໄຟໄໝ້. ໂອ້ ຄົນບໍ່ໄດ້ຢູ່. ແຕ່ກ່ອນມີແຫຼະເນາະ. ແມ່ນ. ມີ ເຮັດຕູ້ເດ້ ມີເຮັດຫ້າງມັນໃຫຍ່ໆ. ໂດຍ ແລ້ວຄົນນີ້ເຂົາຈູດເດ້. ທາງບໍ່ເປັນ ວາງເຮັດເທື່ອແລ້ວກໍຜົວບໍ່ເຮັດໃຫ້. ນັ້ນແຫຼະ ຈະວ່າເຮັດແບບ ເປັນຮ້ານເປັນຫຍັງຈັກເທື່ອ. ມັນບໍ່ໄຫວແບບນັ້ນແຫຼະ. ໂດຍ ແຕ່ວ່າໄຟໄໝ້ເນາະ. ຜົວມັນບໍ່ມາເຮັດໃຫ້ ແລ້ວກໍບໍ່ເປັນເຮັດແລ້ວ. ໂດຍ ຄືອັນນາຄຳໄຊ ເຂົາເຈົ້າແຄມບ້ານເນາະ. ເຂົາກໍຕົວະຕາມໃຫ້ມັນ ຄືນານກໍຄືກັນແຫຼະລູກ ເຂົາຢູ່ກັບບ້ານ. ໂດຍ ອັນນີ້ຫັ້ນຍາມນີ້ແຫຼະ ຢູ່ໄຮ່ຢູ່ນາເນາະ. ໂດຍ ວ່າຍາມແລ້ງຊາວບ້ານຊາວຊ່ອງມັນບໍ່ໄດ້ຢູ່ແລ້ວ ໄຟໄໝ້ ກະດ້ານ ໄຟໄໝ້ ຜູ້ບໍ່ມີຄົນເຝົ້າເນາະ. ແມ່ນ ມັນບໍ່ຢູ່ ເຂົາເຈົ້າຕ່ອຍກັບໄຟໃສ່ກັນເນາະ. ຈັ່ງຫວະ ໄປ ໂດຍ ຂໍຂອບໃຈຫຼາຍ. ໄປເບິ່ງນາຄຳໃຕ້ອີກກ່ອນ. ໄປເດີນທາງຕໍ່ທ່ານຜູ້ຊົມ. ວ້າ ງາມເລີຍເນາະມື້ນີ້ເຮີ້ຍ ຕອນ ບ້ານນາຄຳໃຕ້ເດ້ເນາະ. ບ້ານນາຄຳໃຕ້ນີ້ກໍມີໝ່ອງຂາຍ. ດຽວເອົາລົດລົງໄປກ່ອນ. ຈອດ ຈອດ ຈອດ. ນີ້ບ້ານນາຄຳໃຕ້ ບ້ານນາຄຳໃຕ້ມີຕູບເລີຍ. ບ້ານນາຄຳໃຕ້ ບ້ານນາຄຳໃຕ້ນີ້ມີໜໍ່ໄມ້ເນາະ. ໜໍ່ໄມ້ໄຜ່. ຖົງເທົ່າໃດ? ຖົງ 20 ພັນ. ອັນນີ້ໜໍ່ໄມ້ຫຍັງ? ອັນນີ້ຄືສັບໃຫ້ແລ້ວ ສັບໃຫ້ແລ້ວເນາະ ສະບາຍແກງເລີຍ ກ້ວຍຫອມໆ. ທາງນີ້ ດຽວຈະວ່າອີ່ຫຼາຍຮ້ອຍໄດ໋. ໂອ້ຍ ຕາມຂອງເຂົາເລີຍ. ໂອ້ ຕົວແມງຂະໜູນນີ້ໃຫຍ່ເດເນາະ. 5,000 ເອົາເດ. ໂອ້ 5,000. ກົບເທົ່າໃດກົບ? ຂຽດບໍ່? ຂຽດ ໂອ້ ຕາລາຍແຮງເລີຍເນາະ. ໂອ້ຍ ຕາລາຍແຮງ ບໍ່ໄດ້ນອນເດ້. ເອົາໄປລະ ກົບໄປ ກົບໄປ. ບໍ່ໄດ້ຫັກຂາມັນບໍ່? ຫັກຂາ ຫັກຂາໜ້ອຍ ຫັກຂາໜ້ອຍ. ຜູ້ເທົ່າໃດນະ ກົບຕົວນີ້? 50 ເຈັດໂຕ. ມີເດີນະບ່າວນີ້ ເອົາ ອຶ່ງກໍມີອີກ ມີ ຂຽດກໍມີ. ຂຽດນີ້ ຂຽດນາ ຂຽດນາ. ຄູ່ເທົ່າໃດນີ້? 50 ປະມານ 80-90 ບາດ ທ່ານຜູ້ຊົມ. ກິນເນາະ 40 ຂາຍນີ້. ໂດຍ ໄດ້ກິນແລ້ວມັນນັ້ນ ໄວ້ຂ້ອຍເມືອທາງເຊໂປນ ຂ້ອຍຊິ ເມືອເຊໂປນ ມັນມີເດ້. ເມືອທາງບ້ານໜອງເດີນນີ້ມັນຫຼາຍກວ່າເຂດໄດ້ກິນແມ່. ໄວ້ເມືອເຊໂປນກ່ອນ ຂາກັບກ່ອນ. ຫາກຝົນຕົກຈຶ່ງໄດ້ ຈັ່ງມີໄດ້ກິນ. ໂດຍ ບໍ່ມີແລ້ວ. ກິນອາຫານບ້ານນາເຮົາ. ອາຫານ ຄັນມາອາດສະພອນນີ້ ຊ່ຳຊິກິນຂອງກິນທຳມະຊາດ. ຄັນເມືອເຊໂປນເຮົານີ້ມີແຕ່ຊີ້ນ ອັນນີ້ມີແຕ່ສັດ ມີແຕ່ແບບຂອງທຳມະຊາດໝົດເລີຍເດ້. ອາຫານບ້ານນາເລີຍນະ ອາຫານບ້ານໆ ເຮົາ. ໂອ້ ອັນນີ້ຂາຍປະເພດໝາກຄອກໝາກເຂືອ ນ້ຳເຜິ້ງນີ້ເນາະ. ນ້ຳເຜິ້ງເດືອນ 5 ນ້ຳເຜິ້ງເດືອນ 5 ເດືອນ 6 ຖືກແລ້ວເພິ່ນວ່າ. ໂອ້ ອາຫານຂອງຢູ່ຂອງກິນນີ້ຫຼາຍຂະໜາດ ທ່ານຜູ້ຊົມເບິ່ງ ຈີລໍ ຂຽດ ກົບ. ຊາວບ້ານນາຄຳໃຕ້ ເພິ່ນມາວາງຂາຍແບບນີ້ແຫຼະທ່ານຜູ້ຊົມ. ຕົວນີ້ ອັນນັ້ນ ບໍ່ມີເຫັດເນາະ. ໄປ ໄດ້ຫຍັງຊ່ອຍເພິ່ນ? ບໍ່ໄດ້ ບໍ່ໄດ້ ນີ້ນະ ມີແຕ່ເອົາມາແບບນີ້. ກົບຂຽດຢູ່ເຮືອນກໍມີແຫຼະເນາະ. ມີ ແມ່ເຖົ້າໄປຫາ ແມ່ເຖົ້າຫາ ແມ່ເຖົ້າຫາປາກໍໄດ້ ຫາກົບຫາຂຽດກໍໄດ້. ຄັນວ່າແບບນີ້ກໍ ມື້ນີ້ກໍເພິ່ນໄປຫາແລ້ວ ມື້ນີ້ຈັກຊິໄດ້ຫຼືບໍ່ໄດ້ ກໍມາໂຮມກັນ ບາງເທື່ອເພິ່ນໄດ້ກໍມີ. ໄປ ໄປ ເຮົາຊິເດີນທາງເມືອ ເຂົ້າສູ່ອາດສະພອນເລີຍລະບາດນີ້ນະ. ເຮືອນພຸ້ນລະບາດນີ້. ຕອນນີ້ເຮົາກໍຮອດຂົວຫ້ວຍ ຂົວຫ້ວຍພະນອມ. ໂອ້ ຂົວຫ້ວຍນີ້ ພໍ່ຈ່ອຍເຫັນແຕ່ຍັງນ້ອຍໆພຸ້ນໃດ໋. ເກີດມາກະເປັນບ່າວ ຫຼືວ່າຮູ້ຄວາມກະເຫັນເລີຍ ຂົວນີ້. ກໍແບບນີ້ລະ ສະພາບແບບນີ້ລະ. ເລີ່ມບ້ານນາຄຳໃຕ້ກັບດົງນາຂາມ. ລະຫວ່າງບ້ານນາຄຳໃຕ້ກັບບ້ານດົງນາຂາມ ບໍ່ຫ້ວຍພະນອມ. ແຖວນີ້ລະທາງ ນີ້ຍັງໄດ້ສ່ຳນີ້ເລີຍ ແຕ່ກ່ອນເຮັດຈັກລະວະ. ຮຽບຮ້ອຍ. ໂຫ ຄັກ ຄັກ ແຕ່ມັນຮ້ອນບໍ່ເນາະ? ມັນຮ້ອນ ອາກາດມັນຮ້ອນແຮງ. ຮ້ານຢູ່ໃສບັດນີ້? ພຸ້ນແຫຼະ ໃນເມືອງ ກຳລັງຊິຮອດລະ ເມືອງອາດສະພອນ ຮອດແລ້ວ ຮອດແລ້ວ ກຳລັງຊິເຂົ້າໃຈກາງ ໃຈກາງເມືອງ. ໃຈກາງເມືອງ ພຸ້ນແຫຼະ ທາງໜ້າພຸ້ນແຫຼະນີ້ຫາ. ໄປຍ່າງ ແດດຮ້ອນ ຂີ່ລົດກໍໂຫ. ມີຈູງເອົາບໍ່? ຈູງເອົານະ ໃສ່ເລກແລ້ວກໍຈູງເອົາ ຢ້ານມັນບົດ. ຮອດກະໂຕເມືອງ ຊິເຮົາກະໂຕເມືອງແລ້ວ ຂີ່ລົດກໍໂຫ. ຍ່າງນີ້ໄກເຕີບເດ້ນີ້ ໄດ້ລະຫຼັກໜຶ່ງ. ຊ່ວງນີ້ມີແຕ່ຕີນໂຮລົດນີ້ ມັນໜ້າຮ້ອນບໍ່ເນາະ. ສູນບໍລິການຮອນດ້າ ມາກໍປ່ຽນຢາງນອກຢາງໃນ ປ່ຽນເບິດ ປ່ຽນເບຣກ ປ່ຽນລີນອີກ ທ່ານຜູ້ຊົມ. ເອົາ ປ່ຽນໃຫ້ໝົດເລີຍຊະ ພໍດີ 520,000 520,000 ກໍຕົກຢູ່ປະມານ 800-900 800 ປະມານ 800 ບາດ ທ່ານຜູ້ຊົມ. ເພາະວ່າຊິເດີນທາງໄປທ່າແຂກ ຊິເອົາຄັນນີ້ລະໄປທ່າແຂກ ຄັນສີຟ້າພຸ້ນແຫຼະ ທ່ານຜູ້ຊົມ. ລົດລຸງເດ້ ລົດລຸງ ຢືມລົດລຸງກໍໄດ້ແປງໃຫ້ລຸງ ມາແປງລົດລຸງ. ໂອ້ຍ ຄືວ່າແລ້ວ ລົດເພິ່ນບໍ່ໄດ້ແປງດົນແລ້ວເນາະ. ຕອນນີ້ເຮົາຮອດເມືອງອາດສະພອນແລ້ວ ທ່ານຜູ້ຊົມເນາະ ໃຈກາງເມືອງອາດສະພອນ. ເປັນເມືອງບໍ່ໃຫຍ່ເດ້ທ່ານຜູ້ຊົມ ເມືອງອາດສະພອນ. ຕູ້ ATM ກໍມີແຕ່ສອງຕູ້ ບ່າວຈອຍມາກົດເງິນກໍບໍ່ໄດ້ຈັກຕູ້ຊ້ຳ. ທະນາຄານກໍຄືບໍ່ເຫັນເນາະ ສາວປາເນາະ ສາວປາ. ມີແຕ່ດົງເຫັນ ບໍ່ມີທະນາຄານເດ້ທ່ານຜູ້ຊົມ ຍັງເປັນເມືອງນ້ອຍຢູ່. ແຕ່ວ່າໝູ່ບ້ານກໍຫຼາຍຢູ່ ແຕ່ວ່າຍັງ ຄວາມພັດທະນາຍັງບໍ່ທັນໄດ້ທົ່ວເຖິງວ່າຊັ້ນຊະທ່ານຜູ້ຊົມ. ຄັນຢາກເຂົ້າທະນາຄານພຸ້ນແຫຼະ ໄປເມືອງອາດສະພັງທອງພຸ້ນແຫຼະ ຢູ່ໃນເມືອງອາດສະພອນນີ້ຍັງບໍ່ທັນໄດ້ມີທ່ານຜູ້ຊົມ. ເບື້ອງຫຼັງນີ້ຕະຫຼາດ ມື້ອື່ນເຮົາຊິມາຕະຫຼາດເຊົ້າໂຕນີ້ແຫຼະທ່ານຜູ້ຊົມ. ແມ່ນ ຢູ່ຫຼັງພຸ້ນ ຕະຫຼາດນັດຂອງຊົນເຜົ່າຜູ້ໄທທ່ານຜູ້ຊົມ. EP ໜ້າຕອນເຊົ້າ ເປັນຕອນເຊົ້າຂອງມື້ຕໍ່ໄປເດີ. ໄປ ເຮົາຊິອອກຈາກເມືອງເດ້ບັດນີ້ ເພາະບ້ານຊາວຜູ້ໄທເພິ່ນພຸ້ນລະ ຮອດບ້ານໜອງເດີນພຸ້ນລະ ແລ່ນຕົງໄປເລີຍ ຍັງອີກປະມານ 5 ກິໂລ ບ້ານຊາວຜູ້ໄທເພິ່ນ. ເວົ້າບໍ່ທັນຮອດໃສ ກໍຮອດທາງແດງແລ້ວ. ຜ່ານໄປເບິ່ງກ່ອນ. ເອົາໄປດີເດີ. ຕ້ອງມີຄວາມຊຳນານນະ. ທາງໜ້າມີທາງເວັ້ນ 5 ກິໂລ ໃກ້ໆ ປະມານ ກຳລັງເຮັດສະພານໃໝ່ທ່ານຜູ້ຊົມ ເຮັດຖືກຊ່ວງຍາມຝົນພໍດີ. ມີລົດເດີ ລົດມາ. ໂອ້ ສະພານນີ້ຕັ້ງແຕ່ສະພານຍັງບໍ່ໄດ້ເກີດ ດີແລ້ວເພິ່ນເຮັດນະ. ສະພານທາງໜ້ານີ້ຕັ້ງແຕ່ຊາວຜູ້ໄທຍັງທັນໄດ້ເກີດພຸ້ນ. ໃຊ່ໆ ລົງນີ້ແມ່ນໝົດຂີ້ຕົມຂະໜາດນີ້ນະ. ໄປກ່ອນ ເອົາ ຄືນີ້ລະ. ເຮັດສະພານຍັງບໍ່ແລ້ວເນາະ ຮອດໜ້າຝົນພໍດີ. ບໍ່ຄືບໍ່ນີ້. ຂຶ້ນເບິ່ງສະພານກັນ ເພິ່ນກຳລັງສ້າງ ໜ້າຝົນນີ້ຄືຊິບໍ່ແລ້ວເນາະ. ບໍ່ແລ້ວງ່າຍດອກ ເບິ່ງທາງເຂົາຕົກນີ້ ບໍ່ແລ້ວງ່າຍດອກທາງ ປະມານຊ່ຳນີ້ແຫຼະ ທາງໄປບ້ານສອງໄຊ ບໍ່ມີຫຍັງຫຼາຍ ທີ່ໃດກໍຍັງເໝືອນເດີມຢູ່. ບ້ານສອງໄຊ ໄປເຮືອນຢູ່ພຸ້ນ ໄກ ບ້ານນ້ອງເດີນ ບ້ານນ້ອງເດີນ ບ້ານວັດ ເຂົ້າວັດໄປ ມີຮອດວິໂກ້ພຸ້ນເດ້ ຮະ ມີຮອດວິໂກ້ກາຍພຸ້ນເດ້ ບ້ານເຮົາກໍໄດ້. ແມ່ນ ບໍ່ແມ່ນລົດຂ້ອຍບໍ່ ວິໂກ້ນີ້ ຈັກແລ້ວ. ເຂົ້າໄປຕາງນີ້ ນຳ ໂອ້ຍ ຫຼົງ ກໍຊິຄົນຕາລ້ຽງ ແຕ່ ຕ້ອງເລາະ ອັນ ທ້າຍວັດໄປເລີຍເນາະ ນີ້ທາງນີ້ທົ່ງນາ ທົ່ງນາ ຫວ່ານກ້າບໍ່ ຂຽວຄັກ ບັດຍາມເຂົາປູກເຂົ້າແຮງງາມ ປະມານຊ່ຳນີ້ມີແຕ່ໄມ້ໄທບ້ານ ປູກມາແຕ່ບ້ານສະໄໝແຕ່ຕົ້ນຕະກີ້ພຸ້ນລະ ຕັ້ງແຕ່ສາວໄທຍັງນ້ອຍໆ ປູກປະເວັ້ນ. ເອົ້າ ເອົ້າ ບໍ່ແມ່ນ ບໍ່ໄດ້ບໍ່ຫາ ຮະ ມະມ່ວງກວນໄດ້ຕົກນັ້ນນະ ເອົ້າ ກະຕົກມະມ່ວງກວນໄດ້ຕົກ ເຂົາເຈົ້າບໍ່ ເອີ ນີ້ຮອດແລ້ວ ຮອດແລ້ວ ເຫັນແລ້ວ ເຂົ້າອີ່ແມ່ລະ ເຂົ້າໄປແລ້ວ ປະມານຊ່ຳນີ້ແຫຼະ ແມ່ກິນເຂົ້າແລ້ວ ແລ້ວ ຮອດແລ້ວ ຮອດເຮືອນແລ້ວ ລູກກະປະຢູ່ທີ່ຕັ້ງດົນ ເຮືອນໄຟ ເຮັດແນວໃດກ່ອນ ເຮັດແນວໃດ ມາຫາແມ່ເຮັດແນວໃດ ສະບາຍດີ ເອີ ຮອດເຮືອນຮອດຊານແລ້ວ ເຮືອນສາວຜູ້ໄທແລ້ວນີ້ ເຮືອນແມ່ເຖົ້າ. ໂອເຄ ທ່ານຜູ້ຊົມ ຕອນນີ້ບ່າວຈ່ອຍກໍເດີນທາງມາຮອດເຮືອນແມ່ເຖົ້າແລ້ວ ເຮືອນເມຍ. ບ່າວຈ່ອຍເອງກໍຄົນບ້ານນີ້ແຫຼະທ່ານຜູ້ຊົມເນາະ. ບ້ານເກີດເມືອງນອນຂອງພໍ່ບ່າວຈ່ອຍແມ່ນບ້ານໜອງເດີນນີ້ແຫຼະທ່ານຜູ້ຊົມເນາະ. ພໍ່ເພິ່ນໄປສ້າງຄອບຄົວຢູ່ເມືອງເຊໂປນ ວ່າຊັ້ນຊະ. ສ່ວນບ່າວຈ່ອຍກໍເກີດຢູ່ເມືອງເຊໂປນ. ສ່ວນນີ້ແມ່ນບ້ານພໍ່ ບ້ານເກີດເມືອງນອນພໍ່ເນາະ. ຍາດຕິພີ່ນ້ອງປ້າລຸງກໍຢູ່ພີ້ໝົດແຫຼະທ່ານຜູ້ຊົມເນາະ. ອາວອາມຍັງຢູ່ພີ້ໝົດແຫຼະ. ບ່າວຈ່ອຍກໍຢູ່ພີ້ ກໍເຄີຍຮຽນຄືກັນເນາະ. ນີ້ຄືບ້ານເກີດເມືອງນອນຂອງພໍ່ ແລ້ວກໍບ້ານເກີດສາວຜູ້ໄທ ບ້ານເກີດເມຍຂອງບ່າວຈ່ອຍ. ໂອເຄ ທ່ານຜູ້ຊົມ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ເດີ. ຕິດຕາມ EP ໜ້າທ່ານຜູ້ຊົມເນາະ. ສຳລັບ EP ນີ້ສະບາຍດີ.